ໂອເຄ ສະບາຍດີ ສະບາຍດີເຈົ້າ ສະບາຍດີໝູ່ເພື່ອນ. ມື້ນີ້ນິຊາຊິມາໃຫ້ຄວາມຮູ້ເລື່ອງນີ້ ກະຄື ຮູ້ຈັກຕົວເອງ ເຈົ້າງາມ ເຈົ້າແຕ່ງຕົວງາມຂຶ້ນ 10 ເທົ່າ. ເມື່ອກ່ອນນະ ນິຊາເອງກະບໍ່ໄດ້ຮູ້ໄດ໋ວ່າ ເຮົາຕ້ອງຮູ້ຈັກຕົວເອງອີກ. ແຄ່ຄິດແຄ່ວ່າເຫັນເສື້ອຜ້າງາມ ແລ້ວກະຢາກໄດ້ ແລ້ວກະຊື້ມາໃສ່ ແລ້ວກະນຸ່ງເລີຍ ໃສ່ເລີຍ ແບບນີ້ນະ ບໍ່ໄດ້ຮູ້ວ່າຕ້ອງຮູ້ຈັກຕົວເອງ. ແຕ່ວ່າຕອນນີ້ກະໄດ້ຫາຂໍ້ມູນແລ້ວ ແລະກະໄດ້ຮູ້ແບບເລິກເຊິ່ງວ່າ ການທີ່ເຮົາແຕ່ງຕົວ ເອີຍ ບໍ່ແມ່ນ ການທີ່ເຮົາຢາກແຕ່ງຕົວ ຫຼືວ່າເລືອກເສື້ອຜ້າໃຫ້ຕົວເອງໃສ່ແລ້ວງາມ ໃສ່ແລ້ວດູດີນະ ຕ້ອງຮູ້ຈັກຕົວເອງກ່ອນ. ໂອເຄ ມື້ນີ້ນິຊາເລີຍມີຄວາມລັບມາບອກ ແປັບໜຶ່ງເດີ. ຮູບຮ່າງຂອງຄົນເຮົານະ ມີຫ້າຮູບຮ່າງແບບຫຼັກໆເລີຍ. ມີຮູບຮ່າງແບບໃດແດ່? ອັນທີໜຶ່ງເລີຍກະ ມືດບໍ່? ນີ້ ເຫັນເນາະ? ຮູບຮ່າງທີໜຶ່ງກະຄືແບບສາມຫຼ່ຽມຂວ້ຳ. ສາມຫຼ່ຽມຂວ້ຳກະແບບວ່າໄຫຼ່ກວ້າງ, ຖ້າເຮົາເອີ້ນກະຄືສາວໄຫຼ່ກວ້າງ, ກະຄືຊ່ວງໄຫຼ່ນີ້ຊິກວ້າງ ແລ້ວກະຊ່ວງຂາລົງມານີ້ຊິລຽວ ແບບວ່າຂານ້ອຍໄປເລີຍ. ອັນນີ້ຮູບຮ່າງທີໜຶ່ງ ແລະ ຮູບຮ່າງທີສອງກະຄື ແບບສາມຫຼ່ຽມ. ແບບສາມຫຼ່ຽມນີ້ ເຮົາຊິເອີ້ນວ່າຫຸ່ນລູກແພ ຫຼືວ່າໄຫຼ່ແຄບ, ສາວໄຫຼ່ແຄບ ກະຊ່ວງໄຫຼ່ຊິແຄບ ແລ້ວກະຊ່ວງສະໂພກ ຕົ້ນຂາ ແລ້ວກະຂາຊິໃຫຍ່. ອັນນີ້ເອີ້ນວ່າຫຸ່ນສາມຫຼ່ຽມ. ແລ້ວກະອັນທີສາມນີ້ຊິເປັນແບບນີ້ ຫຸ່ນແບບກົມໆ. ຖ້າເອີ້ນແບບເຂົ້າໃຈງ່າຍ ແລ້ວກະເຫັນພາບກະຄືຫຸ່ນແອັບເປິ້ນ, ຫຸ່ນຊົງແອັບເປິ້ນ ກະຄືຊ່ວງໄຫຼ່ນີ້ ຊ່ວງໄຫຼ່ກັບຊ່ວງທ້ອງນີ້ຊິສ່ຳກັນ ແບບບໍ່ຄ່ອຍມີແອວເນາະ, ບໍ່ຄ່ອຍມີແອວ ແລ້ວກະຂາຊິນ້ອຍລົງໄປຈັກໜ່ອຍ ແຕ່ວ່າບໍ່ມີແອວເລີຍ. ອັນເດ ແບບນີ້ກະນ້ອຍໆ ມີແອວນ້ອຍໆ ແບບມັນຊິກົມ ກົມລົງໄປເລີຍຫັ້ນນະ. ແລ້ວກະແບບທີສີ່ກະຄືສີ່ຫຼ່ຽມ, ຫຸ່ນສີ່ຫຼ່ຽມ ກະຄືແບບວ່າຊ່ວງໄຫຼ່ ແລ້ວກະຊ່ວງໄຫຼ່ກັບຂານີ້ມັນຊິຊື່ລົງໄປເລີຍ ແບບວ່າມັນກະມີໄດ໋ ຫຸ່ນແບບນີ້ນະ ມີອີ່ຫຼີ ໃຫ້ເຈົ້າໄປສັງເກດເບິ່ງ ມັນຊິເປັນສີ່ຫຼ່ຽມແບບຊື່ຍາວລົງໄປເລີຍ ບໍ່ຄ່ອຍມີແອວຄືກັນ. ອັນນີ້ນະ ບໍ່ໄດ້ກ່ຽວກັບວ່າເຮົາຈ່ອຍ ຫຼືວ່າເຮົາອ້ວນ ມັນເປັນລັກສະນະຂອງຫຸ່ນນັ້ນເດ້. ແບບທີຫ້ານີ້ຄືງາມ ເພີເຟັກ ຫຸ່ນໂມງຊາຍ ຫຸ່ນນາລິກາຊາຍ ກະຄືແບບນີ້ເລີຍ ແອວຄອດ ແອວກິວ ແບບມີແອວ. ຖ້າແບບເຮົາອ້ວນກະ ມັນກະຍັງເປັນຫຸ່ນທີ່ຍັງງາມຢູ່ ແລະ ເຈົ້າຮູ້ບໍ່ວ່າ ຫຸ່ນຄົນເຮົາກະບໍ່ຄືກັນ ແລະ ການເລືອກເສື້ອຜ້າທີ່ເອົາມາໃສ່ກະບໍ່ຄືກັນອີກ. ການເລືອກເສື້ອຜ້າທີ່ເອົາມາໃສ່ກະບໍ່ຄືກັນອີກ. ຖ້າເຮົາໃສ່ແບບ ມັນກະໃສ່ໄດ້ລະເນາະ ຄືນິຊາຄິດອັນເມື່ອກ່ອນກະຄື ໂອ້ຍ ເປັນຫຍັງຕ້ອງຮູ້ຈັກຕົວເອງ ແບບເສື້ອຜ້າແບບໃດກະໃສ່ກະຊິເປັນຫຍັງ. ກະແມ່ນຄືກັນເດ້ ໃສ່ກະຊິເປັນຫຍັງ ແຕ່ວ່າພໍແບບສຶກສາໄປເລິກໆແຫຼະ ມັນກະບໍ່ເປັນຫຍັງ ແຕ່ວ່າມັນກະບໍ່ດູດີຫັ້ນເດ້ ບໍ່ເຂົ້າກັບຕົວເອງ. ນີ້ແຫຼະ ມີຫ້າລັກສະນະ ແລະ ສິ່ງທີ່ສຳຄັນໃນຄລິບນີ້ກະຄື ຖ້າຢາກໃຫ້ຕົວເອງແຕ່ງຕົວທີ່ແບບເຂົ້າກັບຮູບຮ່າງຂອງຕົວເອງ ຈົ່ງສ້າງຄວາມສົມດຸນ. ນີ້ຄືຫົວໃຈສຳຄັນ, ຈົ່ງສ້າງຄວາມສົມດຸນເນາະ. ແລະ ເຈົ້ານະມີຮູບຮ່າງແບບໃດ? ຖ້າຢາກໃຫ້ນິຊາແບບສຶກສາ ແບບວ່າໄປສຶກສາຂໍ້ມູນມາໃຫ້ ກະຄອມເມັນໃຕ້ຄລິບ, ນິຊາຊິໄປເບິ່ງໃຫ້ ແລ້ວກະຊິເອົາມາບອກໃນມື້ໜ້າເນາະ. ມື້ນີ້ກະມີພຽງສ່ຳນີ້, ມື້ໜ້າພໍ້ກັນໃໝ່. ບາຍບາຍ.